ສະຫວັດດີຄັບ ສຳບາຍດີພໍ່ແມ່ພີ່ນ້ອງ ຝັ່ງໄທຝັ່ງລາວ. ສຳລັບຄລິບນີ້ ບ່າວກ້ອງຈະມາເວົ້າເລື່ອງປະເດັນເນາະ, ຫຼາຍໆຄົນເນາະ ຄົງຊິຮູ້ຈັກສາຍບຸນເນາະພີ່ນ້ອງເນາະ. ປະເດັນທີ່ວ່າ ຫຼາຍໆເລື່ອງລາວເນາະ ບ່າວກ້ອງອອກມາເວົ້າເນາະ ສາຍບຸນເນາະ, ເພາະວ່າຫຼາຍໆຄົນກໍຢາກເວົ້າໃນທາງດຽວກັນ, ໂອ້ຍ ສາຍບຸນນີ້ຄືລ່ຳຄືລວຍແທ້, ບ່າວກ້ອງຢ່າໄປເຊື່ອມໄປໂຍງສາຍນັ້ນສາຍນີ້ເດີ ມັນຊິໄປຜິດໃຈເຂົາ ເພິ່ນວ່າເນາະ. ເລື່ອງລາວເລື່ອງນີ້ເນາະ ບ່າວກ້ອງເຂົ້າໃຈດີເນາະພີ່ນ້ອງເນາະ, ແລະກໍຢາກອອກມາໄຂປະເດັນເນາະ ຂ້ອງຄາໃຈຫຼາຍໆຄົນເນາະ. ຄືວ່າເລື່ອງລາວບ່າວກ້ອງອອກມາເວົ້ານີ້ພີ່ນ້ອງ, ບ່າວກ້ອງບໍ່ໄດ້ໄປເຊື່ອມໂຍງໃສ່ໃຜ, ບໍ່ໄດ້ໄປແອບອ້າງຜູ້ໃດອີກວ່າຜູ້ນັ້ນຜູ້ນີ້ເນາະ ໄປໂກງກິນຈັ່ງຊັ້ນຈັ່ງຊີ້ເນາະ. ກໍຄືແລ້ວແຕ່ພໍ່ແມ່ພີ່ນ້ອງເພິ່ນຈະເຂົ້າໃຈ, ຄົນທີ່ເຂົາເຈົ້າເບິ່ງ ເຂົາເຈົ້າເຂົ້າໃຈດີທີ່ສຸດເນາະ. ບ່າວກ້ອງບໍ່ຕ້ອງຈຳເປັນຕ້ອງໄປສະແດງ ບໍ່ຕ້ອງໄປວ່າ ຜູ້ນັ້ນຜູ້ນີ້ຜິດເນາະ. ຫຼາຍໆຄົນນີ້ເວົ້າມາທາງສຽງດຽວກັນເນາະ, ກໍຄືຫຼາຍໆຄວາມຄິດເຫັນເນາະ, ບ່າວກ້ອງເຂົ້າອ່ານຄວາມຄິດເຫັນຂອງພໍ່ແມ່ພີ່ນ້ອງເພິ່ນເຂົ້າມາທຸກຄົນເນາະ. ຫຼາຍໆຄົນນີ້ເພິ່ນເວົ້າເນາະ ຢ້ານບ່າວຕຽງທອງເນາະ FC ບ່າວຕຽງທອງນີ້ພີ່ນ້ອງເອີຍ ເຂົ້າມາໂຈມຕີບ່າວກ້ອງ ລະວັງເດີ ຫຼາຍໆຄົນເພິ່ນວ່າ. ບ່າວກ້ອງກໍຂອບຄຸນຫຼາຍໆໃນຈຸດໆນີ້ເນາະພີ່ນ້ອງເນາະ ຄຳແນະນຳຄວາມຄິດເຫັນຕ່າງໆ. ແຕ່ວ່າເລື່ອງລາວເລື່ອງນີ້ ບ່າວກ້ອງບໍ່ໄດ້ໄປຜິດໃຈອີ່ຫຍັງກັບບ່າວຕຽງ ຫຼືວ່າຫຼາຍໆສາຍເນາະ, ແລ້ວແຕ່ຜູ້ໃດຊິພິຈາລະນາ ເພາະວ່າຄົນທຸກຄົນນະ ເຂົາເຈົ້າເບິ່ງອອກເບິດວ່າຜູ້ໃດເປັນແນວໃດເນາະ. ການຊ່ວຍເຫຼືອຕ່າງໆນານາ ຜູ້ໃດບໍ່ຢາກໃຫ້ຊ່ວຍແມ່ນບໍ່ພີ່ນ້ອງ? ກໍຢາກໃຫ້ບ້ານເຮົາເມືອງເຮົາເນາະ ຫຼຸດພົ້ນຈາກຄວາມທຸກຍາກເນາະ. ຖ້າວ່າຊ່ອຍໄດ້ກໍຊ່ອຍເນາະພີ່ນ້ອງເນາະ, ແຕ່ວ່າຄົນທີ່ເພິ່ນຊ່ອຍ ເພິ່ນກໍຕ້ອງພິຈາລະນາວ່າຄົນນີ້ ຊ່ອຍຕົງໄປຕົງມາບໍ່ ນຳສະເໜີຕົງປະເດັນບໍ່ເນາະ. ບ່າວກ້ອງຈະນຳສະເໜີແບບນີ້ ບໍ່ແມ່ນວ່າ ຜູ້ນັ້ນຜູ້ນີ້ຜິດເດີເນາະ, ບໍ່ແມ່ນເນາະພີ່ນ້ອງເນາະ. ແລ້ວແຕ່ພໍ່ແມ່ພີ່ນ້ອງເພິ່ນຊິໃຫ້ຄວາມຄິດເຫັນຈັ່ງໃດໃນຈຸດໆນີ້ເນາະ. ເພາະວ່າການຊ່ວຍເຫຼືອມັນຂຶ້ນກັບຄົນທີ່ເຂົາເຈົ້າຊ່ວຍເນາະ, ມັນບໍ່ແມ່ນຂຶ້ນກັບຄົນທີ່ເຂົາເວົ້າເນາະພີ່ນ້ອງເນາະ. ວ່າເລື່ອງລາວເລື່ອງນີ້ ການນຳສະເໜີເລື່ອງນີ້ ມັນຄືໃຫ້ຄວາມຄິດເຫັນແກ່ຄົນທີ່ເຂົາເຈົ້າ ທີ່ຄົນເຂົາຫາຜົນປະໂຫຍດກັບຄົນທຸກຄົນຍາກຈິງໆຫັ້ນນະ. ຄົນທີ່ເຂົາເຈົ້າຊ່ວຍເຫຼືອຈິງໆກໍມີເນາະ, ແລ້ວແຕ່ພໍ່ແມ່ພີ່ນ້ອງເນາະ. ແຕ່ວ່າບ່າວຕຽງທອງ ຫຼືວ່າຫຼາຍໆສາຍເນາະ ພີ່ນ້ອງຄິດເອງເນາະພີ່ນ້ອງເນາະ. ເລື່ອງນີ້ນະ ມີເຄືອຂ່າຍໄປມາຈັ່ງໃດເນາະ. ແຕ່ວ່າບ່າວກ້ອງບໍ່ໄດ້ໄປເຊື່ອມໂຍງວ່າ ບ່າວຕຽງທອງຈັ່ງຊັ້ນຈັ່ງຊີ້ເດີ ບໍ່ແມ່ນເນາະພີ່ນ້ອງເນາະ. ຄືຄວາມເຂົ້າໃຈຂອງເຮົາເນາະ ແລ້ວແຕ່ເຮົາຊິຄິດເຫັນໃນຈຸດໆນີ້. ເພາະວ່າ FC ຂອງບ່າວຕຽງທອງກໍບໍ່ແມ່ນໜ້ອຍເນາະພີ່ນ້ອງເນາະ. ທົ່ວຟ້າເມືອງໄທເມືອງລາວ ຫຼາຍໆຄົນຢູ່ຕ່າງປະເທດກໍເປັນ FC ຂອງລາວເນາະ. ມາໃຫ້ຄວາມຄິດເຫັນ ມາສະໜັບສະໜູນ ມາຊັບພອດຊ່ວຍເຫຼືອໃຫ້ລາວເນາະພີ່ນ້ອງເນາະ. ອັນນີ້ກໍບໍ່ແມ່ນໜ້ອຍເນາະ, ຄືວ່າບ່າວກ້ອງກໍບໍ່ກ້າໄປຂັດໄປຂວາງດອກ, ໃຜຊິໄປກ້າໄປຂັດໄປຂວາງແມ່ນບໍ່? ຄືຄົນທີ່ເຂົາເຈົ້າມັກ ຄົນທີ່ເຂົາເຈົ້າເອັນດູເນາະ ຄົນທີ່ເຂົາເຈົ້າຊັບພອດ ເຂົາເຈົ້າກໍຊັບພອດລາວມາຕະຫຼອດເນາະ. ຖືວ່າເລື່ອງລາວເລື່ອງນີ້ ບ່າວກ້ອງບໍ່ໄດ້ໄປເຊື່ອມໂຍງ ບໍ່ໄດ້ໄປກ້າວກ່າຍຜູ້ໃດເນາະ, ແລ້ວແຕ່ຜູ້ໃດຊິຄິດເຫັນເນາະ. ຄືວ່າບ່າວກ້ອງອອກມາເວົ້າກໍຄື ຢາກໃຫ້ພໍ່ແມ່ພີ່ນ້ອງຫຼາຍໆຄົນເນາະ ມີສະຕິໃນການທີ່ຈະຊ່ວຍເຫຼືອບໍລິຈາກ. ບາງທີການຊ່ວຍເຫຼືອໄປ ມັນອາດຊິບໍ່ຮອດຄົນທີ່ຕົກທຸກໄດ້ຍາກຈິງໆເນາະພີ່ນ້ອງເນາະ. ທີ່ບ່າວກ້ອງອອກມາເວົ້າ ຢາກໃຫ້ພໍ່ແມ່ພີ່ນ້ອງເບິ່ງຄົນບຸກຄົນນັ້ນທີ່ພີ່ນ້ອງບໍລິຈາກໄປ ທີ່ເຂົາເປີດຮັບບໍລິຈາກແລ້ວ ບ່າວກ້ອງນະຢ້ານມັນບໍ່ທົ່ວບໍ່ເຖິງ ຢ້ານມັນບໍ່ຮອດ ເພາະວ່າມັນມີຂ່າວເລື່ອງລາວເລື່ອງນີ້ອອກມາພີ່ນ້ອງ. ກ່ອນປະມານເກືອບປະມານ 5-6 ເດືອນເນາະ 5-6 ເດືອນກ່ອນນີ້ພີ່ນ້ອງ ມັນມີເລື່ອງລາວເລື່ອງນີ້ເນາະ ມັນມີເລື່ອງລາວເລື່ອງນີ້ເນາະ ມີການແບບວ່າແບ່ງປັນກັນບໍ່ສົມສ່ວນນີ້ແຫຼະ ສຳລັບສາຍບຸນເນາະພີ່ນ້ອງເນາະ. ແຕ່ວ່າບ່າວກ້ອງກໍບໍ່ໄດ້ວ່າຜູ້ນັ້ນຜູ້ນີ້ເນາະ ເພາະວ່າຄົນທີ່ເຂົາເຈົ້າເບິ່ງ ເຂົາເຈົ້າຮູ້ດີເນາະ ບໍ່ຕ້ອງໃຫ້ບ່າວກ້ອງໄປຕັດສິນກໍໄດ້ ເລື່ອງລາວເລື່ອງນີ້ເນາະ. ມີແຕ່ເຮົານີ້ມາເວົ້າສູ່ກັນຟັງວ່າຜູ້ໃດຜູ້ໃດເນາະ ເຮົາມີຄວາມຄິດເຫັນຈັ່ງໃດນຳກັນເນາະ ເຮົາບໍ່ເອົາມາແບບວ່າມາເວົ້າມາວ່າກັນດອກ. ຜູ້ໃດກໍຢາກໃຫ້ບ້ານເມືອງເຮົາຈະເລີນ ພີ່ນ້ອງເອີຍ ຄືບ່າວກ້ອງເວົ້ານັ້ນແຫຼະ. ຄົນທີ່ດີໆກໍມີເນາະ ສາຍບຸນ ຄືບ່າວຕຽງທອງລາວກໍເຮັດມາຕັ້ງແຕ່ດົນແຕ່ນານເນາະພີ່ນ້ອງເນາະ ບໍ່ແມ່ນວ່າໜ້ອຍປີເນາະ. ຜົນງານຫຼາຍໆດ້ານຂອງລາວກໍເຫັນເນາະພີ່ນ້ອງເນາະ. ບາງທີໜ່ວຍງານຂອງເຂົາເຈົ້າເນາະ ມັນກໍມີຫຼາຍຄົນແມ່ນບໍ່ພີ່ນ້ອງ? ການໄປການມາແມ່ນບໍ່? ເຮົາກໍບໍ່ໄດ້ວ່າເຂົາເຈົ້າຈັ່ງຊັ້ນຈັ່ງຊີ້ເນາະ ເພາະວ່າມັນກໍມີຫຼາຍຄົນເນາະ ມັນບໍ່ແມ່ນແຕ່ບ່າວຕຽງຄົນດຽວເນາະພີ່ນ້ອງເນາະ. ການທີ່ເຂົາເຈົ້າໄປຫາຊ່ວຍເຫຼືອ ເພາະວ່າເງິນຄຳກໍມັນກໍບໍ່ໄດ້ເຂົ້າເລື່ອງ ໜ້ອຍໆເນາະ ບໍ່ໄດ້ເຂົ້າໜ້ອຍໆເນາະ. ການທີ່ຈະ ເຂົາເຈົ້າມີຄວາມແຕກຕ່າງຈາກຄົນສາຍບຸນ ສາຍຊ່ວຍເຫຼືອຕ່າງໆນີ້ ມັນແຕກຕ່າງກັນຍ້ອນຫຍັງ? ແຕກຕ່າງກັນຍ້ອນວ່າເຂົາເຈົ້ານະ ອາດຊິເປັນຄົນມີມາກ່ອນ ຫຼືຈັ່ງໃດເນາະ ພີ່ນ້ອງເນາະ. ພີ່ນ້ອງຕ້ອງມາເບິ່ງປະເດັນໃນປະເດັນໂຕນີ້ເນາະ ບ່າວກ້ອງຊິບໍ່ອະທິບາຍດອກ ເພາະວ່າປະເດັນໂຕນີ້ນະ ຜູ້ໃດກະສັງເກດເນາະ ເພາະວ່າເປັນຫຍັງຄື ໂອ້ ສາຍບຸນຄືມີແຕ່ລົດໃຫຍ່ໆແທ້ວະ ຄືມີແຕ່ຄົນລວຍໆແທ້ວະ ບາງຄົນເວົ້າແນວນີ້ເນາະ ປະເດັນໃນຈຸດໆນີ້ເນາະ. ແຕ່ວ່າບ່າວກ້ອງຈະບໍ່ໄປກ້າວກ່າຍເລື່ອງລາວເລື່ອງນີ້ເນາະ ເພາະວ່າຢາກໃຫ້ພໍ່ແມ່ພີ່ນ້ອງຫາເອງ ເພາະວ່າຫຼາຍໆຄົນນະ ເຂົາເຈົ້າຮູ້ເບິດວ່າຜູ້ໃດໂກງກິນຈັ່ງຊັ້ນຈັ່ງຊີ້ ຜູ້ໃດບໍ່ສຸດຈະລິດເນາະ ບໍ່ຕົງໄປຕົງມາກັບອັນສາຍບຸນ ກັບຜູ້ຫຼັກຜູ້ໃຫຍ່ ໃຈບຸນສຸນທານທີ່ເຂົາເຈົ້າຈະຊ່ວຍເຫຼືອຈິງໆເນາະ ໃນຈຸດໆນີ້ເນາະ ທີ່ບ່າວກ້ອງເວົ້ານີ້ພີ່ນ້ອງ. ມີແຕ່ພີ່ນ້ອງນະເບິ່ງດີໆເນາະ ຢາກຊ່ວຍເຫຼືອກະພີ່ນ້ອງເຂົ້າໄປເບິ່ງເນາະ. ມັນກະມີຫຼາຍໆຊ່ອງທາງທີ່ເຮົາເຫັນ ຈະມີຄົນໄທເນາະ ເຊັ່ນອັນລຸງແມັກເນາະ ທີ່ລາວມາ ລາວບໍ່ແມ່ນສາຍບຸນ ລາວເປັນສາຍເລາະທ່ຽວຊົມວິຖີຊີວິດເນາະ ແລ້ວກະເຮຮານີ້ ແລ້ວຜູ້ໃດຢາກຊ່ວຍເຫຼືອຈິງໆນະ ກະເຂົ້າໄປທັກຫາລາວກໍໄດ້ພີ່ນ້ອງ ຄືວ່າໃນຊ່ອງອັນສີຟ້າລາວ ລາວເປີດແບບວ່າຜູ້ໃດຢາກຝາກສິ່ງຂອງ ແຕ່ວ່າລາວບໍ່ໄດ້ຮັບເງິນເນາະພີ່ນ້ອງເນາະ. ຖ້າວ່າຜູ້ໃດຊິໄປຕິດຕາມເບິ່ງລາວແທ້ໆເນາະ ບາງຄົນເປັນ FC ຂອງລາວກໍຄົງຊິຮູ້ດີເນາະ ວ່າບ່າວແມັກລາວບໍ່ຮັບບໍລິຈາກເນາະ ນອກຈາກມັນເຫຼືອຈິງໆ ນອກຈາກແບບວ່າຄົນທີ່ເຂົາເຈົ້າຢາກບໍລິຈາກຈິງໆນະ ລາວປະຕິເສດບໍ່ໄດ້ນະ ລາວຈັ່ງເອົານະພີ່ນ້ອງ. ຄືລ່າສຸດລາວຊື້ອຸປະກອນເນາະ ຊື້ຊຸດນັກຮອກນັກຮຽນ ຂະໜົມຂະໜົມໄປໃຫ້ເດັກນ້ອຍນະພີ່ນ້ອງ ກໍຄືຈາກນ້ຳພັກນ້ຳແຮງຜູ້ຫຼັກຜູ້ໃຫຍ່ ເຂົາເຈົ້າຢາກເຫັນຄວາມເປັນຢູ່ຂອງຄົນລາວ ຂອງເດັກນ້ອຍລາວເຮົາ ເພິ່ນກະເອົາເງິນເອົາຄຳເນາະ ເອົາໃຫ້ບ່າວແມັກມາເປັນສະພານບຸນມາໃຫ້ ເພາະວ່າຄົນເຂົາເຈົ້າມາໃຫ້ຊ່ວຍເຫຼືອນະ ຄືເຂົາເຈົ້າອັນນັ້ນນະພີ່ນ້ອງ ເຂົາເຈົ້າເຫັນຄວາມໃຈດີ ຄວາມຊື່ສັດຕົງໄປຕົງມາ ເວົ້າຕົງປະເດັນຕ່າງໆນານາເນາະ ເຮົາເບິ່ງອອກເນາະພີ່ນ້ອງເນາະ ເຮົາເບິ່ງອອກ ເຮົາເບິ່ງອອກ ບໍ່ຈຳເປັນຕ້ອງວ່າມາຊີ້ວ່າຜູ້ນັ້ນຜູ້ນີ້ ແລ້ວກໍບໍ່ໄດ້ຮຽກຮ້ອງວ່າອັນເຄສນີ້ເຄສນີ້ ເປັນຈັ່ງຊັ້ນຈັ່ງຊີ້ ຂໍພໍ່ແມ່ພີ່ນ້ອງໃຈບຸນເນາະ ທີ່ທ່ານຢາກຊ່ວຍເຫຼືອນ້ອງສ່ຳໃດເນາະ ບໍ່ແມ່ນໄປຮຽກຮ້ອງແນວນີ້ ຄືລຸງແມັກລາວຊ່ອຍໄດ້ສ່ຳທີ່ລາວຊ່ອຍໄດ້ເນາະ ແຕ່ລະເຄສເນາະ ແຕ່ລະເຄສລາວກໍບໍ່ແມ່ນຈຳເຈເດ້ ລາວກໍປ່ຽນໄປຊ່ອຍຜູ້ນັ້ນຜູ້ນີ້ ໄປຊ່ອຍໄປເລື້ອຍໆ ສ່ຳທີ່ໂຕເອງຊ່ອຍໄດ້ເນາະ ການທີ່ຈະຊ່ອຍເຫຼືອຄົນເນາະ ຊ່ອຍຈົນບໍ່ໃຫ້ເດືອດຮ້ອນເຈົ້າຂອງນີ້ແຫຼະພີ່ນ້ອງເອີຍ ນີ້ຄືການຊ່ວຍເຫຼືອ ເພາະວ່າຊ່ອຍເຫຼືອໄປກໍຄືບ່າວກ້ອງເວົ້ານັ້ນແຫຼະ ຖ້າບໍ່ ເຮົາບໍ່ໄປຊ່ອຍອີກ ບັດຕານີ້ ເຂົາກໍເວົ້າໃຫ້ເຮົາ ຈາກທີ່ໄດ້ບຸນ ເຮົາກໍໄດ້ບາບຊ້ຳ ເອົາໄປເອົາມາເນາະ ບາງທີເຂົາເວົ້າໃຫ້ເຮົາຫຼາຍ ບາງທີມັນກໍມີໃຈແບບ ມີໃຈແບບມົວໝອງຫັ້ນນະພີ່ນ້ອງ ແບບ ກູໄປຊ່ອຍດີຊິຕາຍແລ້ວ ກໍຍັງມາເວົ້າໃຫ້ກູຫັ້ນນະ ແບບນີ້. ບາງຄົນນະ ເຮົາໄປຊ່ອຍ ເຂົາບໍ່ຈັກຮູ້ທຳມາຫາກິນເອງເຂົາເນາະ ແຕ່ບາງຄົນເຮົາໄປຊ່ອຍແລ້ວ ເຂົາຮູ້ຈັກທຳມາຫາກິນເອງເຂົາ ເຂົາໄດ້ຮັບໂອກາດຈາກເຮົາແລ້ວເນາະ ພີ່ນ້ອງເນາະ ເຂົາໄປຕໍ່ຍອດຊີວິດເຂົາໄດ້ ເຮົາກໍດີໃຈໃນຈຸດນີ້. ແຕ່ວ່າສຳລັບຫຼາຍໆເຄສທີ່ເຮົາເຫັນນະ ມັນຈະເປັນແບບຄ້າຍໆເໝືອນແບບບໍ່ຈັກທຳມາຫາກິນນະ ຖ້າແຕ່ນຳສາຍບຸນນະ ທີ່ເຮົາເຫັນຫຼາຍໆຄົນນະ ອອກມາເວົ້າກໍໄດ້ ເລື່ອງລາວບາງເທື່ອກໍຜິດຖຽງກັນ ຄືບ່າວກ້ອງເວົ້າຫັ້ນແຫຼະເນາະ. ມີແຕ່ມື້ນີ້ເນາະ ບ່າວກ້ອງກໍອອກມາເວົ້າເລື່ອງປະເດັນໂຕທີ່ວ່ານີ້ແຫຼະພີ່ນ້ອງ ທີ່ວ່າອັນ ລະຫວ່າງ FC ບ່າວຕຽງເນາະ ກໍຄືບ່າວກ້ອງບໍ່ມີຫຍັງດອກພີ່ນ້ອງເນາະ ເຮົາກໍເວົ້າໃນຕາມຄວາມເປັນຈິງ ເວົ້າໃນຕາມທີ່ເຮົາເຫັນມາ ເວົ້າສູ່ກັນຟັງເນາະ ເລື່ອງລາວເລື່ອງໃດທີ່ມັນອັນບໍ່ແນ່ບໍ່ຈິງ ບໍ່ແມ່ນເລື່ອງຈິງ ພີ່ນ້ອງຮັບຊົມໄປ ພີ່ນ້ອງກໍຄົງຈະພິຈາລະນາເອງເນາະ ອັນນີ້ເຮົາບໍ່ຕ້ອງໄປບອກດອກ ເພາະວ່າຫຼາຍໆຄົນທີ່ເຂົ້າມາເບິ່ງບ່າວກ້ອງກໍມີແຕ່ຜູ້ຫຼັກຜູ້ໃຫຍ່ທັງນັ້ນເນາະ ບາງຄົນກໍເຄີຍບໍລິຈາກຊ່ວຍເຫຼືອພໍ່ແມ່ພີ່ນ້ອງຄົນລາວເຮົານີ້ກໍບໍ່ແມ່ນນ້ອຍໆເນາະ ເຂົາເຈົ້າກໍພິຈາລະນາຖືກແຫຼະ ບາງຄົນວ່າຜູ້ນັ້ນຜູ້ນີ້ເປັນຈັ່ງຊັ້ນຈັ່ງຊີ້ ເຂົາເຈົ້າພິຈາລະນາຖືກເບິດເນາະ ທີ່ບ່າວກ້ອງເຂົ້າໄປອ່ານເບິ່ງນີ້ ເພາະວ່າບ່າວກ້ອງກໍຈັບຈຸດເລື່ອງລາວເລື່ອງນີ້ມາກໍບໍ່ແມ່ນໜ້ອຍເທື່ອແຫຼະເນາະ ແຕ່ວ່າມາປັດຈຸບັນນີ້ເຮົາກໍບໍ່ຄ່ອຍເຫັນ ຍ້ອນວ່າຫຍັງ ຍ້ອນວ່າຜູ້ຫຼັກຜູ້ໃຫຍ່ກໍຄືວ່າເຂົາເຈົ້າແບບວ່າເຫັນໃນຈຸດທີ່ມັນເສຍຂອງສາຍບຸນແຫຼະນະ ເຂົາເຈົ້າກໍເລີຍເລີ່ມແບບວ່າຖົດຖອຍລົງ ມີໜ້ອຍລົງ ແລ້ວກະຂຶ້ນກັບເສດຖະກິດອີກ ຊຸມື້ນີ້ເງິນຄຳກຳແກ້ວມັນຫາຍາກເນາະ ຫຼາຍໆຄົນກໍເລີຍແບບເກັບອອມໄວ້ ຊ່ອຍເຈົ້າຂອງດີກວ່າເນາະ. ຄົນອື່ນກໍຈັ່ງວ່າກັນໃໝ່ ໃຫ້ເຂົາທຳມາຫາກິນເອງເຂົາເນາະ ຄືຊຸມື້ນີ້ເນາະ ພີ່ນ້ອງເນາະ. ແລ້ວກໍມັນກໍມີຫຼາຍໆເລື່ອງແຫຼະ ພີ່ນ້ອງເອີຍ ປະເດັນທີ່ບ່າວກ້ອງເຄີຍເວົ້າມາ ໄປເບິ່ງຄລິບຫຼັງໆກັນກໍໄດ້ເນາະ ວ່າມັນເກີດຫຍັງຂຶ້ນເນາະ ສາຍບຸນເນາະ. ບາງຄົນກໍວ່າຍອດບໍ່ມີ ຍອດວິວບໍ່ມີ ຍອດວິວບໍ່ມີ ລາຍໄດ້ບໍ່ໄດ້ຕົງເປົ້າເນາະ ມັນກໍບໍ່ມີຄ່ານ້ຳມູກນ້ຳມັນຈະເດີນທາງໄປຊ່ວຍເຫຼືອ ຖືວ່າມີຂອງມີຫຍັງກໍຕາມແຕ່ ແຕ່ວ່າບໍ່ມີນ້ຳມັນລົດຈະໄປຊ່ວຍເຫຼືອ ບາງຄົນກໍອອກມາເວົ້າຈັ່ງຊີ້ເນາະ. ແຕ່ວ່າສາຍທີ່ມັນຕ້ອງມີຢູ່ແລ້ວເນາະ ສາຍບຸນທີ່ແບບທຶນເຈົ້າຂອງມັນຕ້ອງມີເນາະ ພີ່ນ້ອງເນາະ. ຄືລຸງແມັກນີ້ ບ່າວກ້ອງວ່າການທີ່ໄປຊ່ວຍເຫຼືອ ບໍ່ແມ່ນຍອດວິວມັນໜ້ອຍ ມັນຕ້ອງໄດ້ຢູ່ແລ້ວເນາະ ຍອດວິວນະ 10,000 ວິວມັນກໍໄດ້ຢູ່ແລ້ວເງິນ ແລ້ວແຕ່ລະມື້ບໍ່ແມ່ນລົງໜ້ອຍໆ. ຄັນວ່າຢາກຊ່ວຍເຫຼືອຈິງໆ ມັນບໍ່ຈຳເປັນຕ້ອງມາຮຽກຮ້ອງຈັ່ງຊັ້ນກໍໄດ້ເນາະ ພີ່ນ້ອງເນາະ. ແຖມບັດຕານີ້ຄົນທີ່ເຂົາເຈົ້າຊ່ວຍເຫຼືອຈິງໆນະ ມັນກໍມີຫຼາຍອີກບັດຕານີ້ ແລ້ວຍອດວິວແຕ່ລະຍອດວິວເນາະ ມັນບໍ່ແມ່ນໜ້ອຍອີກ ສາຍຊ່ວຍເຫຼືອແຕ່ລະຄົນເນາະ ອອກມາລົງຄລິບລົງຫຍັງນະ ເຮົາໄດ້ເບິ່ງ ເຮົາໄດ້ຕິດຕາມເບິ່ງນະ ມັນຍອດວິວມັນບໍ່ໄດ້ໜ້ອຍເດ້ພີ່ນ້ອງ ບາງຄົນສອງສາມໝື່ນ ບັດລ່າສຸດອອກມາເວົ້າວ່າ ບາງຄົນກໍເປັນແສນພຸ້ນເດ້. ລ່າສຸດອອກມາເວົ້າວ່າ ມັນບໍ່ມີຍອດວິວ ຢູທູບປ່ຽນກົດໝອກກົດໄມ້ຈັ່ງຊັ້ນຈັ່ງຊີ້ເນາະ ມັນບໍ່ແມ່ນຈັ່ງຊັ້ນເດ້ພີ່ນ້ອງ. ບ່າວກ້ອງວ່າຖ້າມັນຂຶ້ນຢູ່ແລ້ວ ຍອດວິວນະ ຄົນເບິ່ງນະ ມັນຂຶ້ນຢູ່ແລ້ວ ນອກຈາກເຮົາຈະເອົາເງິນໄປໃຊ້ທາງອື່ນນີ້ ມີແຕ່ຢາກໄດ້ທຶນຄົນອື່ນ ມີແຕ່ຢາກໄດ້ທຶນຄົນອື່ນ ທຶນເຈົ້າຂອງກໍມີແຕ່ວ່າແອບອ້າງວ່ານ້ຳມົກນ້ຳມັນ ບໍ່ມີຄ່ານ້ຳມົກນ້ຳມັນ ທັງທີ່ນະມີຢູ່ແລ້ວທຶນນະ ຄ່ານ້ຳມົກນ້ຳມັນ ຖ້າຄົນໃຈມັນຊິຊ່ວຍອີ່ຫຼີນະ ແມ່ນບໍ່ພີ່ນ້ອງ? ມັນເຮັດໄດ້ຢູ່ແລ້ວເນາະ. ບ່າວກ້ອງເປັນຫຍັງຄືບໍ່ໄປເປີດໃຊ້ການຊ່ວຍເຫຼືອ ສຳລັບບໍລິຈາກຊະ? ບໍ່ພີ່ນ້ອງ ບໍ່ເອົາ ບ່າວກ້ອງເວົ້າຊື່ ບໍ່ເອົາຄວາມລຳບາກຂອງຄົນອື່ນມາຄິດໃຫ້ສະໝອງເຈົ້າຂອງປວດດອກພີ່ນ້ອງເອີຍ. ບ່າວກ້ອງຊິຊ່ອຍສ່ຳເຈົ້າຂອງທີ່ຊ່ອຍໄດ້ເນາະ. ເຮົາບໍ່ຊ່ອຍແບບເອົາໜັກໜາໄປເລື້ອຍເນາະ ບາງທີມັນຈະເກີດເປັນປະເດັນແບບນີ້ນະ ເຮົາບໍ່ມັກເນາະພີ່ນ້ອງ. ຫຼາຍໆຄົນ ພໍ່ແມ່ພີ່ນ້ອງເພິ່ນເຂົ້າມາຕັກມາເຕືອນເນາະ ມັນມີຫຼາຍໆເຄສນັ້ນແຫຼະເນາະ ມັນມີຫຼາຍໆເຄສເນາະ. ລ່າສຸດນີ້ເຂົາໂທເຂົ້າມາຫາບ່າວກ້ອງສອງສາມຄົນເນາະ ຢາກໃຫ້ໄປຊ່ວຍເຫຼືອເນາະ. ບໍ່ເນາະ ບ່າວກ້ອງບໍ່ແມ່ນສາຍບຸນເນາະພີ່ນ້ອງເນາະ ເວົ້າຈັ່ງຊັ້ນຊະເນາະ. ຄືບ່າວກ້ອງເຫັນນະ ສິ່ງທີ່ບ່າວກ້ອງເວົ້າໄດ້ ຊ່ອຍໄດ້ ບ່າວກ້ອງຈັ່ງຊິເຮັດ ຈັ່ງຊິວ່າເນາະພີ່ນ້ອງເນາະ. ແລ້ວກະພໍ່ແມ່ພີ່ນ້ອງທີ່ເພິ່ນເຂົ້າມາເບິ່ງ ແລະເພິ່ນສົນໃຈ ເພິ່ນຢາກໃຫ້ໂອກາດ ຫຼືເພິ່ນຢາກຊ່ວຍເຫຼືອ ກໍຈັ່ງວ່າກັນໃໝ່ອີກເທື່ອໜຶ່ງເນາະພີ່ນ້ອງ. ອັນນີ້ບ່າວກ້ອງຈະບໍ່ຮັບບໍລິຈາກຊັ້ນຈັ່ງຊີ້ເນາະ ບໍ່ເອົາດອກພີ່ນ້ອງເອີຍ ເລື່ອງລາວເລື່ອງນີ້. ເພາະວ່າບາງທີຈິດໃຈຄົນເຮົາມັນບໍ່ແນ່ບໍ່ນອນພີ່ນ້ອງ ເຫັນເງິນເຫັນຄຳ ມັນກໍປ່ຽນແປງໄປ ບໍ່ໄດ້ຄິດວ່າຕົວຂອງນີ້ດີເດ້ເນາະ ບໍ່ໄດ້ຄິດວ່າຂອງນີ້ດີ. ບາງທີເຫັນເງິນເຫັນຄຳ ມັນກໍມີການປ່ຽນແປງໄປຈັ່ງຊັ້ນຈັ່ງຊີ້. ບ່າວກ້ອງບໍ່ຢາກໄດ້ໃນຈຸດໆນີ້ມາທັບຖົມເຈົ້າຂອງ ແລ້ວກໍມາເປັນຂີ້ປາກຄົນໃຫ້ເຂົາເວົ້າເນາະພີ່ນ້ອງເນາະ. ມີແຕ່ເຮົາເຮັດໃນຈັ່ງຊີ້ແຫຼະເນາະ ແລ້ວແຕ່ພໍ່ແມ່ພີ່ນ້ອງຊິພິຈາລະນາເບິ່ງເນາະພີ່ນ້ອງເນາະ. ເອົ້າ ຂອບຄຸນຫຼາຍໆ ຂອບໃຈຫຼາຍໆ ພໍ່ແມ່ພີ່ນ້ອງເນາະ ທັງສອງຝັ່ງໄທລາວເນາະພີ່ນ້ອງເນາະ ຂອບຄຸນຫຼາຍໆ.